ນອນຫຼັບຢູ່ບໍ່? ກໍນອນບໍ່ຄ່ອຍຫຼັບ. ເປັນຈັ່ງໃດ? ເມື່ອຍ ເມື່ອຍເຮັດວຽກ. ເມື່ອຍເຮັດວຽກ. ແມ່ນ. ເອົ້າ ບາດນີ້ ບໍ່ໄດ້ຫຼັບເລີຍ. ເປັນແນວໃດຜູ້ວົງ? ຜູ້ວົງຄືກັນບໍ່? ອາການດຽວກັນບໍ່? ເມື່ອຍເຮັດວຽກ. ແມ່ນ. ອ້າວ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວເດີ ພີ່ນ້ອງເອີຍ. ພົບພໍ້ກັນມື້ນີ້ພີ້ແຫຼະເນາະ ພີ່ນ້ອງເນາະ. ເຂົ້າມາຖາມຄູ່ສົມລົດໃໝ່ກ່ອນ ເປັນແນວໃດ ຫຼັງຈາກງານແຕ່ງຜ່ານພົ້ນໄປສອງມື້ ພີ່ນ້ອງເອີຍ. ບ່າວພາມີກະພັກຜ່ອນເມື່ອຍ ພີ່ນ້ອງເອີຍ. ຊ່ອຍວຽກນ້ອງໆເພິ່ນກະລຽບຮ້ອຍເນາະ. ຄືວ່າສະອາດສະອ້າງຂຶ້ນໄດ໋ ພີ່ນ້ອງເອີຍເນາະ. ເຂົ້າມາບັດນີ້ ໜ້າບ້ານໜ້າເຮືອນກໍເປັນຕາເບິ່ງຢູ່ ພີ່ນ້ອງເອີຍ. ດຽວເຂົ້າໄປຖາມນ້ອງໆເພິ່ນກ່ອນ ຖ້ວຍບ່ວງສົ່ງເພິ່ນແລ້ວບໍ່ ຫຼືວ່າແນວໃດ. ເພາະວ່າຄັນຄົບສາມຄືນພຸ້ນແຫຼະ ພີ່ນ້ອງເອີຍເນາະ ຈັ່ງໄປຫັ້ນໄປນີ້ໄດ້. ຫຼັກການຂອງງານແຕ່ງ ພີ່ນ້ອງເອີຍ ຕ້ອງຢູ່ເຮືອນສາມຄືນ. ໂອ້ໂທ້ ຄືມິດສະມ້ອຍຊິມີແທ້ເນາະ ຢູ່ເຮືອນຢູ່ບໍ່? ວ່າ ສະບາຍດີເດີ. ໂອ້ ເນາະ ໃສເນາະ ເຈົ້າສາວນີ້ໄປໃສແຫຼະ? ສາວຢູ່ທາງຫຼັງບ້ານ. ເຈົ້າສາວຢູ່ ເຈົ້າສາວຢູ່ທາງຫຼັງບ້ານ. ກຳລັງວ່າຊິລ້າງໂຕະ. ໂອ້ ໂດຍ ປ້າເນາະ ໜ້າຕາສົດໃສແທ້ອັນນີ້. ໃສຜູ້ວົງຢູ່ພຸ້ນບໍ່? ແມ່ນ ຢູ່ທາງນັ້ນ. ໂອ້ ເກັບເຄື່ອງຂອງເນາະ. ສະບາຍດີລະ. ໂດຍ ປ້າ ແປນເອີເຕີດບາດນີ້ເນາະ. ໂດຍ ເຕັນເພິ່ນມາເກັບມື້ໃດຫາ ວັນທອງ? ເກັບຫວ່າງມື້ວານ. ໂອ້ ເກັບວານນີ້ຕອນສວຍ. ຖືວ່າສະອາດສະອ້ານເນາະ ບັດນີ້ເນາະ. ໂດຍ ຍັງບໍ່ໄດ້ໄປໃສ ພີ່ນ້ອງເອີຍ. ແມ່ນ ຍັງຢູ່ໃຫ້ຄົບສາມຄືນ ຈັ່ງອອກໄປເຮັດວຽກ ສາມຄືນກ່ອນ. ໂດຍ ແມ່ນແລ້ວ ປົກກະຕິກໍສາມຄືນເນາະ. ແມ່ນ ອັນນີ້ຫາກະໄດ້ ສອງ ສອງເນາະ. ໂດຍ ມື້ອື່ນບໍ່ສາມ. ແມ່ນ ແມ່ນແຫຼະ ພີ່ນ້ອງເອີຍ ໃຫ້ມັນຄົບ ຈັ່ງໄປເຮັດວຽກເຮັດງານ ສູ້ກັບວຽກກັບງານຕໍ່ອີກບັດນີ້ເນາະ. ໂດຍ ສົ່ງລຽບຮ້ອຍບໍ່ລະ ຖ້ວຍບ່ວງເພິ່ນນະ? ກຳລັງສົ່ງແລ້ວຫວ່າງເສົາ. ໂອ້ ເອົາ ພີ່ນ້ອງເອີຍ ລຽບຮ້ອຍ. ໃສສາວລິນໄປໃສ? ອອກໄປຊື້ແຟັບໃຫ້. ອອກໄປຊື້ແຟັບ. ໂດຍ ໂດຍ ວ່າຊິເອົາມາຊັກເຄື່ອງ. ເອົາ ຖືວ່າລຽບຮ້ອຍເນາະ ພີ່ນ້ອງເນາະ ງານແຕ່ງພູວົງກັບບ່າວວັນເນາະ. ໂດຍ FC ວ່າບໍ່ໃຫ້ເອົາເດີ ວັນທອງນະ ເພິ່ນວ່າ ຫາກຍັງຊິນຢູ່ເນາະ ເອົາບ່າວວັນເອົາເນາະ. ໂດຍ ເອົາແມ່ເຖົ້າກໍຊື່ທອງແຫຼະ. ສະບາຍດີ. ໂດຍ ມານຳກັນກັບບ່າວເທ່ສອງຄົນ ພີ່ນ້ອງເອີຍ. ໜ້າຕາຄືແຈ່ມໃສເນາະ ບ່າວເທ່ເນາະ. ແມ່ນ ໂທ້ ໜ້າເຊາະໜ້າໃສໄດ໋. ໂອ້ຍເນາະ ເຂີນເດ້ຂ້ອຍ. ເອົາ ພີ່ນ້ອງເອີຍ ຍິນດີນຳເດີນ້ອງເດີ. ໂດຍ ໄດ້ເປັນຝັ່ງເປັນຝາແລ້ວເນາະ ບ່າວເທ່. ໂດຍ ໂທ້ ຜູ້ວົງກໍຊິບໍ່ໄດ້ຕິດກົ້ນກັບລາຕີແລ້ວບາດນີ້ ຄູ່ໃຜຄູ່ມັນແລ້ວບາດນີ້ເນາະ. ໂດຍ ແຕ່ກີ້ຍັງວ່າຄີກແມ່ນບໍ່? ໂດຍ ອັດສາມກັບລາຕີ ພີ່ນ້ອງເອີຍ. ຈັ່ງໃດ ສ່ຽວເຂົາມາຫາຢູ່ບໍ່? ມາ ມາຢູ່. ແມ່ນ ມື້ເຊົ້າເພິ່ນກໍມາຮັບນ້ອງຊາຍໄປສົ່ງຢູ່ຄິວໃຫ້ມື້ເຊົ້າ. ໂອ້ ລາຕີບໍ່? ເຖິບ. ເອົາ ເພິ່ນເມືອແລ້ວບໍ່ຊັ້ນລະ? ແມ່ນ. ໂອ້ ນັ່ງຊະກ່ອນເນາະ. ໂດຍ ສະອາດສະອ້ານໄດ໋ເນາະ ພີ່ນ້ອງ. ຄ່າສາວທອງນີ້ໄດ້ລູກເຂີຍເນາະ ບ່າວເທ່. ໂດຍ ໄດ້ລູກເຂີຍໃໝ່ນີ້ ສະອາດສະອ້ານ ພີ່ນ້ອງເອີຍ ເຮືອນຊານກໍໄດ້. ນ້ອງຫຍັງກໍ ນ້ອງເພິ່ນລືມຊື່ເລີຍ. ນ້ອງຂອງເຈົ້າຫະ? ຊື່ນ້ອຍ. ນ້ອງນ້ອຍເນາະ. ໂດຍ ເມືອແລ້ວແມ່ນບໍ່? ແມ່ນ. ໂອ້ ເມືອເຊົ້ານີ້. ໂດຍ ພີ່ນ້ອງຫາຈັກຄົນກໍ ວັນທອງ? ອ້າຍເອື້ອຍນ້ອງບໍ່? ແມ່ນ. ສາມ. ສາມ. ແມ່ນ. ຜູ້ອັນກິນ ຜູ້ມານີ້ຫັ້ນເປັນຜູ້ຫຼ້າບໍ່? ແມ່ນ ຜູ້ຫຼ້າ. ໃຜຊິຜູ້ກົກເຈົ້າບໍ່? ແມ່ນ. ຜູ້ກາງຫັ້ນຢູ່ວຽງ. ຜູ້ກາງຢູ່ວຽງ. ໂດຍ ເພິ່ນມີຄອບຄົວຢູ່ວຽງບໍ່? ແມ່ນ. ເພິ່ນກໍຊ່ອຍຈົນແລ້ວເນາະ. ຜູ້ຍິງບໍ່? ໂດຍ ຜູ້ຍິງ. ຜູ້ຍິງ. ຫຼາຍທ່ານກໍ ໂອ້ ວ່ານ້ອງຊາຍບ່າວວັນທອງນີ້ ໜ້າຕາຫຼໍ່ກວ່າອ້າຍ ພີ່ນ້ອງເອີຍ. ເຮົາກໍເສຍໃຈແລ້ວວ່າ ກະຫຼໍ່ຄົນລະແບບເນາະ ວັນທອງເນາະ. ແມ່ນ. ຄັນວັນທອງບໍ່ຫຼໍ່ນີ້ບໍ່ໄດ້ເມຍດອກ ພີ່ນ້ອງເອີຍເນາະ. ໂດຍ ລາວກະຫຼໍ່ແບບຂອງລາວຫັ້ນແຫຼະເນາະ. ຄັນບໍ່ຫຼໍ່ນະໄດ້ຜູ້ວົງຊິເອົາເນາະ ຜູ້ວົງເນາະ. ເນາະ ວັນທອງ. ເຈົ້າວ່າຂ້ອຍເວົ້າຖືກຢູ່ບໍ່? ຖືກ. ເຂົາວ່ານ້ອງແຫຼ້ບໍ່ງາມນີ້ ຄັນບໍ່ງາມນີ້ບໍ່ໄດ້ຜົວດອກເນາະ ພູວົງເນາະ. ຮະ ແປັບໜຶ່ງນະ. ໂດຍ ເອົາໂທລະສັບໄວ້ກ່ອນ. ບໍ່ມີສັນຍານບໍ່ ຫຼືວ່າແນວໃດ? ແມ່ນ ມາຕັ້ງຂຶ້ນ ໂພດອີ່ຫຼີເນາະ ລົງຄລິບ. ແຖວນີ້ກໍອຶດສັນຍານຄືເຮືອນຂ້ອຍຄືກັນ. ມີຫາງລິນໄດ໋ນີ້ເນາະ. ໂດຍ ເຮືອນເພິ່ນນີ້ພີ່ນ້ອງເອີຍ. ມັນລົງທາງໃດນີ້ ພູວົງ? ທາງພຸ້ນບໍ່? ຄັກຢູ່ພີ່ນ້ອງເອີຍ. ເຮືອນຄົວລາວກໍໂລ່ງສະບາຍເນາະ ບໍ່ເທ. ແມ່ນ ມັນກໍບໍ່ໄດ້ແອອັດພີ່ນ້ອງເອີຍ. ບັດນີ້ຫັ້ນມາຢູ່ແລ້ວ ແລະເຮືອນຊານນີ້ ເຈົ້າຊິຕໍ່ເຕີມບໍ່ນ້ອງ ຄັນວ່າໄດ້ເງິນ? ແມ່ນ ວ່າຊິຕໍ່ເຕີມ. ໂອ້ ເລີ່ມແລກນີ້ຊິເຮັດຈັ່ງໃດກ່ອນ? ວ່າຊິເຮັດແທ້ງກັບເຮືອນຄົວກ່ອນ. ເຮັດແທ້ງ. ໂດຍ ແທ້ງນີ້ເອົາອັນຖັງນ້ຳແທ້ງອັນນີ້ບໍ່ ໄປພຸ້ນບໍ່? ແມ່ນ. ເອົາໃຫ້ເປັນສັດສ່ວນ. ບັດເຮືອນຄົວເດ້ ຊິຕໍ່ລົງທາງໃດ? ກໍວ່າຊິຕໍ່ລົງໃສ່ຫວ່າງນີ້. ໂອ້ ທາງນີ້. ໂດຍ ໃສ່ຈັກເສົາ ສອງບໍ່? ແມ່ນ ປະມານສອງເສົາ ແລ້ວກໍຕໍ່ອອກໃສ່ກັນ. ໂດຍ ຖືວ່າແນວຄິດເພິ່ນກໍດີຢູ່ພີ່ນ້ອງເອີຍ. ຄ່ອຍເຮັດຄ່ອຍໄປຫັ້ນແຫຼະເນາະ. ໂດຍ ກຳລັງເລີ່ມແລກພີ່ນ້ອງເອີຍ. ເຮັດດັງໄຟຢູ່ນອກມັນກໍສະບາຍ ມັນຊິບໍ່ຄວັນ. ແມ່ນ. ທາງໃນ ຫຼືວ່າມີດິນບລັອກອີ່ຫຍັງ ເຮັດຊິງໄວ້ຖ້ວຍໄວ້ບ່ວງເນາະ. ໂດຍ ກໍສະບາຍ. ອັນນີ້ຫັ້ນຖິ້ມຊື່ໆໄດ໋ເນາະ ພູວົງເນາະ. ຄັນວ່າເຮົາບໍ່ໄດ້ໂຕ່ງນ້ຳ ກໍມັນໄຫຼຖິ້ມຊື່ໆເນາະ. ແມ່ນ ແມ່ນ. ມີແທ້ງນ້ຳກໍຄັກຢູ່ພີ່ນ້ອງເອີຍ. ບັດນີ້ຫານ້ອງຊາຍນະເມືອແລ້ວເນາະ. ໂດຍ ໂອ້ ບ່າວເກັ່ງບໍ່ມາສົ່ງຫະ? ແມ່ນ ບ່າວເກັ່ງມາສົ່ງ. ເພາະວ່າເຂີຍໃໝ່ພີ່ນ້ອງເອີຍ ຍັງບໍ່ໄດ້ໃຫ້ອອກເຮືອນສາມຄືນ ປະມານສີ່ຄືນພຸ້ນແຫຼະເນາະ. ໂດຍ ຢູ່ເຮືອນກ່ອນ ເພາະວ່າຊ່ວງທີ່ວ່າລະຫວ່າງດອງ ເພິ່ນກໍຈະບໍ່ໃຫ້ໄປໃສເດ້ພີ່ນ້ອງເອີຍ. ສາມມື້ບໍ່ ຍັງອອກໄດ້ນະ? ສາມຄືນ. ສາມຄືນ. ເອົາ ກີ້ນີ້ມີຄົນໂທມາພີ່ນ້ອງເອີຍ ມີສາຍເຂົ້າເນາະ. ແມ່ນ. ອຶດແທ້ເນາະສັນຍານນີ້ ພູວົງ. ເຮືອນກໍອຶດສັນຍານອີ່ຫຼີພີ່ນ້ອງເອີຍ. ຫາສັນຍານກໍບໍ່ມີ. ໂດຍ ເອົາ ສົ່ງລຽບຮ້ອຍເນາະຫຼານເນາະ ກໍບໍ່ໄດ້ເປັນໜີ້ເປັນສິນລະວ່າເນາະ ເລື່ອງເຮັດງານເຮັດຫຍັງກໍໄດ້. ນີ້ກໍຍັງຢູ່. ຍັງຢູ່ບໍ່? ໂດຍ ຍັງ. ໂອ້ ເງິນຄ່າເຄື່ອງຂອງແມ່ສຸກຍັງທັນໃຫ້ເພິ່ນເບິດ. ຍັງເຄື່ອງແບບໃດຫະນ້ອງ? ນ້ຳໝອກນ້ຳຫວານເອົາມາມື້. ໂອ້ ຍັງນ້ຳຫວານ ມື້ນັ້ນລືມບໍ່ ຫຼືວ່າແນວໃດ? ໂດຍ ລືມ ອ້າຍເອົາໃຫ້ແລ້ວນ້ອງກໍລືມ. ໂດຍ ລືມເອົາໄປໃຫ້ເພິ່ນ. ຖືວ່າເນາະ ກໍນ້ອຍກໍ ຈະຊິວ່າແນວໃດເນາະ ກໍນ້ອຍກໍວ່າບໍ່ນ້ອຍແຫຼະ ເຮັດງານເນາະ. ໂດຍ ກໍມີຄົນມາຫຼາຍຢູ່ພີ່ນ້ອງເອີຍ ແນວກິນກໍເຫຼືອຢູ່ເຫຼືອກິນເນາະ. ໂດຍ ກໍດີແຫຼະ ດີກວ່າບໍ່ພໍ. ແມ່ນແຫຼະ ເຂົ້ານ້ຳຊ່ຳປາກໍຖືວ່າແບ່ງກັນອຸກະທຶກຢູ່ພີ່ນ້ອງເອີຍ. ໂດຍ ຖືວ່າຈົບລົງໂດຍດີ. ບັດນີ້ຫາຍັງເປັນໜີ້ຢູ່ຮ້ານບໍ່? ຍັງຄ້າງຢູ່ແມ່ນບໍ່? ໂດຍ ແລ້ວມີລະບໍ່ເງິນຊິໃຫ້ເພິ່ນ? ກັບເງິນໂຕອ້າຍໃຫ້ ຈັກຊິພໍຫຼືບໍ່. ເງິນໂຕອ້າຍໃຫ້ມື້ນັ້ນ. ໂດຍ ໂອ້ ເອົາຊະເນາະ ຖ້າວ່າເຮົາບໍ່ໄດ້ເປັນໜີ້ຫຼາຍກໍດີແຫຼະນ້ອງເອີຍເນາະ. ໂດຍ ເຮົາວ່າເຮັດດອງກໍມີແຕ່ເບິດກັບເບິດໄດ໋ ຄັນວ່າເລື່ອງເຮັດດອງ. ແມ່ນ ອັນນີ້ຍັງສ່ຳນີ້ ຂະໜາດວ່າງານໃຫຍ່ນີ້ກໍເບິດຫຼາຍ. ໂດຍ ເປັນຈັ່ງໃດ ນອນຫຼັບຢູ່ບໍ່? ກໍນອນບໍ່ຄ່ອຍຫຼັບ. ເປັນຈັ່ງໃດ? ເມື່ອຍ ເມື່ອຍເຮັດວຽກ. ເມື່ອຍເຮັດວຽກ. ແມ່ນ. ເອົ້າ ບາດນີ້ ສອງຄືນນີ້ບໍ່ໄດ້ຫຼັບບໍ່? ບໍ່ ບໍ່ໄດ້ຫຼັບເລີຍ. ເປັນແນວໃດ ພູວົງ? ພູວົງຄືກັນບໍ່? ອາການດຽວກັນບໍ່? ເມື່ອຍເຮັດວຽກ. ແມ່ນ. ເອົ້າ ບາດນີ້ ລ້າງຖ້ວຍລ້າງບ່ວງໃຫ້ເພິ່ນ ແລ້ວກໍມ້ຽນຖ້ວຍ. ໂອ້ ເນາະ ຂ້ອຍລະຄິດເລິກແດ່ນີ້ຫະ. ໂອ້ ລ້າງຖ້ວຍລ້າງບ່ວງແລ້ວເມື່ອຍ. ແມ່ນ ເພາະວ່າ ເມື່ອຍນອນບໍ່ຫຼັບບໍ? ໂດຍ ເພາະວ່າກາງຄືນມາເຮົາກໍນັບຖ້ວຍເພິ່ນເດີ ເພື່ອແຈ້ງສະມາກໍໄດ້ເອົາໄປສົ່ງເພິ່ນ. ໂອ້ ບໍ່ໄດ້ປວດຫຼັງບໍ່? ທາງພຸ້ນນະເຈັບຫຼັງໄດ໋ລະຕິ ທາງພຸ້ນນະ. ເອົ້າ ຍົກຖ້ວຍ. ພັກຜ່ອນໃຫ້ພຽງພໍເນາະ ນອນບໍ່ຫຼັບພີ່ນ້ອງເອີຍເນາະ. ສອງຄືນເລີຍຕິ? ສອງຄືນແຫຼະ ແມ່ນຢູ່ບໍ່ນີ້ເນາະ. ເຂົ້າໄໝ້ປາມັນພີ່ນ້ອງເອີຍ ເວົ້າຫຍອກນ້ອງໆເພິ່ນ. ກະເຮົາບໍ່ຫຼາຍຄົນນ້ອງເອີຍ ກະເມື່ອຍກະເປັນທຳມະດາເນາະ. ໂດຍ ຖ້າວ່າເຮົາຫຼາຍຄົນນີ້ກໍຍັງເມື່ອຍ. ແມ່ນ ຍັງໄຄໄດ້ ອ້າຍກໍຫາເພິ່ນມາຊ່ອຍເນາະ. ໂດຍ ໂອ້ ຄັນເພິ່ນບໍ່ມາຊ່ອຍກໍແລ້ວເນາະ ພູວົງເນາະ. ແມ່ນ ງານກໍຈັກຊິໄປຈັ່ງໃດ ບໍ່ຮູ້ເລີຍ. ສະເພາະຂ້ອຍກັບຊຸມເຈົ້າກໍບໍ່ຮູ້ວ່າຊິເປັນງານຫຼືບໍ່. ໂດຍ ອັນນີ້ຍັງໄຄວິ່ງເຕັ້ນຊ່ອຍກັນ. ອັນນີ້ເຮົາຍັງຈັດສ່ຳນີ້ ກັບສະເພາະລວມອອກ ແຍກຄ່າດອງອອກ 10 ລ້ານເນາະ. ໂດຍ. ສະເພາະເຮັດອັນນີ້ກໍ 20 ປາຍລ້ານພຸ້ນແຫຼະພີ່ນ້ອງເອີຍ ເພາະວ່າເງິນວັນທອງກໍ 10 ລ້ານ. ໂດຍ. ໄດ້ຊື້ຫັ້ນຊື້ນີ້ອີກເນາະ ທັງເຖົ້າທັງແກ່ອີກ ຫຼາຍຄູ່ຫຼາຍຄົນ. ຫຼາຍເນາະ. ແມ່ນ ເບິດຫຼາຍເດ້. ເຮົາວ່າເຮົາເຮັດນ້ອຍໆ ແຕ່ ທຳມະດາເດີ. ແມ່ນ ຄ່າດອງກໍ 10 ລ້ານພີ່ນ້ອງ ສະເພາະງານກໍປະມານ 20 ລ້ານນີ້ແຫຼະ 20 ປາຍພຸ້ນແຫຼະ ລວມກໍພໍດີ 30 ນ້ອຍໆເນາະ 30 ປາຍລ້ານນ້ອຍໆນີ້ແຫຼະພີ່ນ້ອງເອີຍ. ຕອນນີ້ຫາຍັງຢູ່ຄ່ານ້ຳສົ້ມນ້ຳຫວານບໍ່? ໂດຍ. ແລ້ວກໍຄ່ານ້ຳແຂງເພິ່ນ. ຄ່ານ້ຳແຂງ. ໂດຍ. ເອົາ ຖືວ່າກໍບໍ່ເປັນໜີ້ຫຼາຍກໍດີແຫຼະນ້ອງເອີຍ. ໂດຍ. ບາງຄົນຈົນໄປຫາຢືມໃສ່ ແຕ່ວ່າເງິນຄ່າດອງນີ້ນ້ອງກໍບໍ່ໄດ້ຢືມລະວ່າ? ບໍ່ ບໍ່ໄດ້ຢືມ. ເອົາເງິນໂຕເຮັດວຽກ ໂຕຝາກໄວ້ນຳເພິ່ນໂຕປີກາຍ. ໂດຍ. 10 ລ້ານນີ້ຫາດົນເຕີບບໍ່ນ້ອງ? ຄັບ ປີໜຶ່ງ. ປີໜຶ່ງ ຜູ້ວົງ. ໂດຍ. ປີໜຶ່ງກໍບໍ່ໄດ້ຄ່ອຍຊື້ຫັ້ນຊື້ນີ້ ມີແຕ່ເກັບໄປ. ໂດຍ. ບັດນີ້ຫັ້ນວາງແຜນອະນາຄົດ ຊິໃຫ້ຜູ້ວົງບໍ່ເກັບໄວ້ບໍ່ ຫຼືວ່າແນວໃດ? ບາງເທື່ອກໍວ່າຊິເກັບໄວ້ເອງ. ເກັບໄວ້ເອງ. ໂດຍ. ເພື່ອອະນາຄົດເນາະ. ແມ່ນ. ບັດນີ້ຫັ້ນເປັນຜົວດຽວເມຍດຽວ ແລ້ວກະເງິນຄຳກະ ເຮົາຢູ່ນຳໃຜກະໄດ້ ວັນທອງເອີຍ. ໂດຍ. ວັນທອງເອີຍໄດ໋ພີ່ນ້ອງເອີຍ ທອງວັນນີ້ເນາະ. ໂດຍ. ໃຫ້ເມຍກະໄດ້ເກັບນຳກັນ. ໂດຍ. ເລື່ອງເງິນເລື່ອງຄຳກະເກັບນຳກັນ. ໂດຍ. ໄວ້ຊິເປີດບັນຊີແລ້ວກະເກັບໃສ່ໂຕນັ້ນ. ມີແຕ່ວ່າມື້ເຮົາວ່າງໆແລ້ວຈັ່ງໄປເນາະ. ໂດຍ. ເກັບໄວ້ໃນບັນຊີກະດີນ້ອງເອີຍ. ໂດຍ. ຄວາມຄິດເນາະ ບໍ່ເທ່ເນາະ. ຄັນວ່າເອົາໄວ້ມັນກະຊິ ມັນເຫ່ຍ ຄັນຊິເວົ້າກະໄດ້. ແມ່ນ. ມີແຕ່ເຮົາກໍມີແຕ່ຄອຍເອົາມາຊື້ແນວກິນແນວຢາກປະໄວ້ ໂຕໃດມັນເບິດ ແມ່ນ ມັນນັ້ນ ແລ້ວເຫຼືອເຮົາກໍເອົາເຂົ້າໄວ້ ແລ້ວກໍປະໄວ້ໃຊ້ນຳ. ແມ່ນ. ບໍ່ຈຳເປັນວ່າມັນຫຼາຍແລ້ວເຮົາຈຶ່ງເອົາເຂົ້າ ເອົາເຂົ້າທີລະໜ້ອຍກໍໄດ້ ເພາະເຮົາຝາກປະຢັດ. ໂດຍ. ເຈົ້າມີແລ້ວບໍ່ ພວກພາສະປອດ ບັດປະຊາຊົນ ອັນແນວເປີດນີ້ຫັ້ນນະ? ມີຕັ້ງແຕ່ສຳມະໂນ. ໂອ້ ສຳມະໂນຄົວກໍໄດ້ເປີດຫາ. ເວົ້າວ່າຊິໄປພີ່ນ້ອງເອີຍ ບັດເງິນສ່ວນນັ້ນພັດມາໃຊ້ແລ້ວເນາະ ຕອນນັ້ນກໍໄດ້. ແມ່ນ. ເອົາ ເລີ່ມໃໝ່ ຖືມາເບິດແລ້ວບໍ່? ໂດຍ ຖືມາເບິດແລ້ວ. ໂອ້ ດີໆເນາະ. ເອົາແຫຼະ ເລີ່ມໃໝ່ 10 ລ້ານພີ່ນ້ອງເອີຍ. ຈັກປີກໍປີໜຶ່ງ. ໂດຍ ພໍດີປີໜຶ່ງ. ຖືວ່າຄົນເຮົາທົ່ວໄປກໍຫາເງິນເນາະ ບໍ່ເທ່ ເພື່ອຊິໄດ້ 10 ລ້ານພີ່ນ້ອງເອີຍ ບໍ່ແມ່ນໜ້ອຍເດ້ 10 ລ້ານປີໜຶ່ງ ຜູ້ວົງເອີຍ. ວັນນີ້ຫັ້ນເງິນໂຕ 10 ລ້ານນີ້ນະ ເຮັດວຽກໃຫ້ເພິ່ນຜ່ານມາແລ້ວບໍ່ ຫຼືວ່າແນວໃດ? ແມ່ນ ເຮັດວຽກຜ່ານມາແລ້ວ. ເງິນໂຕນັ້ນເປັນເງິນຝາກເພິ່ນໄວ້. ເງິນຝາກ. ແມ່ນ ເພາະວ່າປີກາຍເພິ່ນເບີກໃຫ້ ເພິ່ນວ່າຊິເບີກໃຫ້ເບິດ ແຕ່ວ່າບໍ່ເອົາເບິດ ເອົາເຄິ່ງໜຶ່ງ ເຄິ່ງໜຶ່ງເອົາມາໄວ້ໃຊ້ຍາມເຈັບຍາມໄຂ້ ແລະອີກເຄິ່ງໜຶ່ງປະໄວ້ໃຊ້ທົ່ວໄປ. ດີພີ່ນ້ອງເອີຍ ຄວາມຄິດເປັນຜູ້ໃຫຍ່ ແລ້ວກໍເປັນຜູ້ນຳຂອງຄອບຄົວເນາະ. ໂດຍ. ຄົນເຮົາໃຜຊິສ່ອງເຫັນເນາະນ້ອງເນາະ. ແມ່ນ. ອະນາຄົດພີ່ນ້ອງຄືແບບຊີ້ແຫຼະນີ້ ມາເຮັດວຽກພໍໄດ້ເມຍຊ້ຳ ກໍເພື່ອແບບຊີ້ແຫຼະເນາະ. ໂດຍ. ບັດນີ້ນັ້ນແບ່ງໃຫ້ຍ່ານຳແມ່ນບໍ່? ແມ່ນ. ດີແລ້ວ ຮູ້ຈັກເຮັດຮູ້ຈັກຫາ. ບັດນີ້ຫາປີນີ້ກະວ່າຍາມໃດສະຊິກົ່ນມັນບັດນີ້ຫາ? ອໍ ທັງເທື່ອກໍເດືອນ 12 ສາກົນ. ເດືອນ 12 ສາກົນ. ໂດຍ. ເດືອນໜ້າພຸ້ນແຫຼະເນາະ. ແມ່ນ. ບັດນີ້ຫັ້ນຈັ່ງໄລ່ໃໝ່ອີກແມ່ນບໍ່? ໂດຍ. ຖືວ່າກວ້າງອີ່ຫຼີສະ ບ່ອນເຈົ້າກົ່ນມັນຫັ້ນເນາະ ຈັ່ງໄດ້ຮອດ 10 ລ້ານພຸ້ນ. ແມ່ນ ກວ້າງເຕີບ. ບັດນີ້ຫັ້ນຜູ້ວົງຊິເມືອນຳຜົວບໍ່ ຫຼືວ່າແນວໃດ? ເມືອກົ່ນມັນບໍ່? ເມືອງັດມັນບໍ່? ເຫິງເຕີບແລ້ວເນາະ ເພື່ອຊິໄດ້ ເພື່ອຊິແລ້ວແມ່ນບໍ່? ແມ່ນ ກະດົນເຕີບ ປະມານ 3-4 ເດືອນ. ໂອ້ 3-4 ເດືອນຜູ້ໃດຜູ້ວົງເອີຍ ບໍ່ຄິດຮອດລາຕີບໍ່ ເມືອປະສ່ຽວເລີຍ. ເບິ່ງກ່ອນເນາະວ່າຊິເປັນແນວໃດ. ຖ້າວ່າ ອັນບ່າວວັນເພິ່ນເມືອກະບໍ່ເປັນຫຍັງ ເພາະວ່າເຮົາກະໄດ້ເປັນຜົວເມຍແລ້ວເນາະ. ທາງພຸ້ນກະຫາເງິນ ທາງພີ້ກະຫາເງິນຫັ້ນແຫຼະ. ຊິເມືອນຳກັນກະໄດ້ຜູ້ວົງເອີຍ ແລ້ວແຕ່ສະດວກເນາະ. ແມ່ນ. ເອົາ ພ້ອມກັນເກັບກັນຫາ ມື້ໃດມື້ໜຶ່ງກໍຊິເປັນຂອງຊຸມເຈົ້າດອກ. ໂດຍ. ມີແຜນການວ່າຊິຕໍ່ເຮືອນຄົວ. ແມ່ນ. ແລ້ວກໍເຮັດແທ້ງນ້ຳ ຊື້ອັນເສົາມາໃສ່ບໍ່ ຫຼືວ່າແນວໃດ? ລາງເທື່ອກໍຊິຖອກເສົາເອົາ ເພາະວ່າເຮົາບໍ່ມີງົບ. ຄັນເຮົາຊື້ເອົາມັນກໍແພງ ເຮົາຖອກເອົາມັນກໍປະຢັດລົງໜ້ອຍໜຶ່ງ. ເຮືອນກໍຍັງບໍ່ໄດ້ສາບພີ່ນ້ອງເອີຍ. ໂອ້ ວັນທອງກໍຍັງ ໂອ້ ຍັງຫຼາຍຢູ່ໄດ໋ເນາະ ວັນທອງເນາະ. ໂດຍ. ຄ່ອຍເຮັດແຫຼະນ້ອງເອີຍ ທີລະເລັກທີລະໜ້ອຍ. ຊິໃຫ້ມັນເຮັດແລ້ວບາດດຽວກໍບໍ່ໄດ້ດອກ. ທາງໃນກໍຍັງບໍ່ ພະວົງ ລືມເບິ່ງ ສາບແລ້ວເນາະ. ທາງໃນສາບແລ້ວ. ຍັງເຫຼືອແຕ່ທາງນອກບັດນີ້ຮະ. ໂດຍ. ອັນນີ້ຫັ້ນ ໃບຕາດິນນີ້ອອກເປັນຊື່ໃຜຫັ້ນເນາະ? ຊື່ເຮົາ. ໄດ້ແລ້ວບໍ່ໃບຕາດິນ? ຍັງ. ຍັງ. ໂທນຳເພິ່ນຢູ່. ໂອ້ ບ່າວໂຊນີ້ບໍ່? ແມ່ນ. ຄືເຫິງແທ້ເນາະ. ແມ່ນ. ໂທໄປມື້ນັ້ນເພິ່ນວ່າປະມານເດືອນປາຍຈັ່ງເຂົ້າມາຖາມ. ຄື ປະມານເດືອນປາຍໄດ້ເພິ່ນບອກ. ທີ່ວ່າເຮົາຊື້ໂຕນັ້ນນະໄດ້ເດ້ ຂອງອັນນັ້ນແຫຼະ ໃນດິນຈັດສັນນີ້ຫາໄດ້ແລ້ວ ໃບຕາດິນນະ. ໂຕນີ້ ເພາະວ່າເຖິງວ່າ ເພິ່ນວ່າໄປໂອນຊື່ໄດ້ໂຕນີ້. ເອີ ໂອນຊື່ແບບໃດຫະ? ແບບໂອນຊື່ເຈົ້າຂອງດິນໂຕນັ້ນມາໃສ່ຊື່ດິນເພິ່ນ ແບບສະຫຼັບຊື່ກັນ. ໂອ້ ຄືຄວາມໝາຍນະ ຊື້ຕໍ່ຈາກເຂົາບໍ່ນີ້ຫະ ນ້ອງພູວົງ? ບໍ່. ບໍ່ ຕອນນັ້ນແບບເພິ່ນຢາກມາຂໍແລກນຳຫັ້ນນະ. ຂໍແລກ. ແມ່ນ. ແລກດິນກັນຫະ? ແມ່ນ. ພໍແລ້ວແຫຼະ ເພິ່ນກໍເອົາໄປອັນປ່ຽນຊື່ ສະຫຼັບຊື່ກັນ. ໃບຕາດິນໃຫ້ມີແຕ່ວ່າໃຫ້ນ້ອງຫັ້ນໂທຫາບ່າວໂຊເລື້ອຍໆເດີ ເພາະວ່າຢ້ານເພິ່ນລືມຫັ້ນນະ. ໂດຍ. ມັນກໍເຫິງແລ້ວເດ້ນີ້ເນາະ ເຈົ້າມາຢູ່ຈັກປີແລ້ວຢູ່ນີ້? ປີໜຶ່ງ. ປີໜຶ່ງແລ້ວບໍ່? ບໍ່ແມ່ນປີກວ່າແລ້ວບໍ່? ປີປາຍໆແລ້ວບໍ່ຈັກ. ເອີ ຊິຮອດ 2 ປີແລ້ວອ້າຍວ່າ. ເຫິງແລ້ວເນາະ. ຄືຂອງແຖວເຮືອນຕູ້ຄຳນີ້ຍັງ 2-3 ເດືອນກໍໄດ້ເລີຍ ໃບຕາດິນນະ. ມີແຕ່ຄັນໄດ້ມາມັນກໍສະບາຍນ້ອງເອີຍ ໃບຕາດິນກໍໄດ້ ເປັນຊື່ເຮົາເນາະ. ແມ່ນ. ວັນນີ້ຫາຜູ້ໃຫຍ່ທາງໃດກໍຊື້ໃຫ້ເຈົ້ານີ້ລະ? ທາງລຸງເຮີມ. ລຸງເຮີມ. ແມ່ນ. ຄືງານແຕ່ງກັນເນາະພີ່ນ້ອງ ນ້ອງເພິ່ນກໍຮອດແດ່ເດີເນາະ. ຄືສາວແສງກັບເພິ່ນມາຢູ່ບໍ່ນ້ອງ? ເພິ່ນບໍ່ໄດ້ມາ ແຕ່ວ່າຮອດເພິ່ນແລ້ວ. ໂອ້ ວ່າເພິ່ນຢູທູບເບີກໍທຸກຊ່ອງເນາະ ກໍຮອດເຖິງອ້າຍເພິ່ນ ອາດຈະຄາວຽກແຫຼະພີ່ນ້ອງເອີຍ ທີ່ວ່າບໍ່ໄດ້ເຂົ້າມາ. ບໍ່ຕິໃຜເນາະ ກໍໄດ້ເບິ່ງຄລິບເພິ່ນຢູ່ພີ່ນ້ອງເອີຍ. ໂອ້ ຊ່ວງນີ້ກໍຊົນລະວົນຢູ່ ໃຜກໍໄດ້. ແມ່ນ. ວຽກໃຜວຽກມັນ. ດີແຫຼະ ເຮົາກໍຮອດກໍເຖິງເພິ່ນ. ເຮືອນຊານນີ້ຜູ້ໃຫຍ່ເພິ່ນກໍຫຼາຍທ່ານບໍ່ສົມທົບຫັ້ນນ້ອງ? ແມ່ນ. ໂອ້ ສາວແສງບໍ່ຫຼັກໆກໍໄດ້? ໂດຍ. ຄືວ່າຢ່າງເກັ່ງເພິ່ນກໍມີພະຄຸນຕໍ່ເຮົາເນາະ ຜູ້ເພິ່ນຊ່ອຍເຫຼືອເຮົາ ເຮົາກໍຮອດກໍເຖິງພີ່ນ້ອງເອີຍ. ບັດນີ້ຫັ້ນ ຕັ້ງແຕ່ສາຍບຸນຊ່ອຍມາກໍມີຄອບຄົວເບິດແລ້ວໄດ໋ພີ່ນ້ອງເອີຍ. ລ່າສຸດນີ້ກໍນ້ອງພູວົງເນາະ. ໂດຍ. ຕໍ່ໄປກໍມີລຸ້ນນຳນ້ອງທົງຢູ່. ລໍລຸ້ນໄປພີ່ນ້ອງເອີຍ. ຫາກເພິ່ນເວົ້າວ່າອ້າຍນ້ອງນີ້ເອົາປີດຽວນີ້ຊິຄະລຳໄດ໋ເພິ່ນວ່າເນາະ. ຄັນບໍ່ເດືອນ 6 ພຸ້ນພີ່ນ້ອງເອີຍ ເປັນປີໃໝ່. ຫາກຈັກແລເນາະ ຄັນມີເງິນກໍບໍ່ຄະລຳດອກເນາະ. ຄັນວ່າຊິຄະລຳນີ້ກໍຄະລຳ ເພາະເຮົາຍັງບໍ່ທັນມີເງິນພີ່ນ້ອງເອີຍ. ນ້ອງເອົາກ່ອນອ້າຍ ບັດນີ້ຫາຍັງອ້າຍ ບາດນີ້ເພິ່ນບໍ່ໄດ້ມາບໍ່? ເພິ່ນມາແຕ່ວານນີ້. ມາແຕ່ວານນີ້. ແມ່ນ ມື້ນີ້ກໍບໍ່ໄດ້ເຂົ້າມາ. ເອົ້າ ດີແຫຼະນ້ອງເອີຍ ດີໃຈນຳ ມີຄອບມີຄົວແລ້ວກໍໄດ້ ພ້ອມກັນເຮັດກັນສ້າງ. ສະຫຼຸບແລ້ວເຂົາເວົ້າຜູ້ດຽວໄດ໋ນີ້ເນາະ ທາງນີ້ຫັ້ນບໍ່ໄດ້ປາກເລີຍພີ່ນ້ອງເອີຍ ທາງບ່າວເທ່ນີ້ມິດຈີ່ຫຼີ່ຢູ່. ເຈົ້າເວົ້າ. ແມ່ນບໍ່? ບັດອັນນີ້ເພິ່ນຄືຍັງບໍ່ໄດ້ມາເອົາຊະ? ເພິ່ນວ່າ ໃສ່ນ້ຳກ້ອນຢູ່. ເອີ ແມ່ເຈົ້າບໍ່ໄປຢືມນີ້ຫະ? ແມ່ນ. ເຊົ່າມາບໍ່ ຫຼືວ່າຂໍຢືມມາຊື່ໆ? ຢືມເພິ່ນມາ. ໂດຍ ໂດຍ ໃຊ້ພາອ້າຍເບິ່ງດູວັນທອງ ວ່າຊິຕໍ່ລົງແບບໃດເຮືອນຊານນີ້ ເພິ່ນວາງແຜນອະນາຄົດພີ່ນ້ອງເອີຍ. ວ່າຊິຕໍ່ຍາວອອກມາທາງນອກນີ້ ແລ້ວຊິເຮັດມຸງເທີບໄປທາງຫຼັງຈັ່ງຊີ້. ໂດຍ. ແລ້ວກໍໃສ່ຮາງດິນຕໍ່ໃສ່ກັນເລີຍ. ຕໍ່ລົງມານີ້ບໍ່? ແມ່ນ. ຈະເຮັດຊັກລົງແລ້ວບໍ່? ໂດຍ. ເຈົ້າໃສ່ຈັກເສົາ? ໃສ່ຕໍ່ອອກສອງເສົາ. ເຮັດບ່ອນຈອດລົດ ບ່ອນຈອດລົດນຳບໍ່? ສອງເສົາ. ໂດຍ. ໂອ້. ເຈົ້າເຮັດນັ້ນແລ້ວກໍໄດ້ ເຮັດອັນມຸງມັນຕໍ່ມານີ້. ໂອ້ ມຸງລົງມາຈັ່ງຊີ້ບໍ່? ເອີ ໃຫ້ມັນສ້າງແລ້ວ ຕົວນີ້ເດ້ ມັນຈະງາມເດ້. ແຕ່ເຮົາຢ້ານນ້ຳທີ່ມັນຊິລົງໄປໃສ່ເບື້ອງເຂົາມັນອັນນີ້. ບໍ່ ເຮົາບໍ່ຕ້ອງຊັກຫຼັງລົງມາແນວນີ້ນະ. ອໍ. ຄວາມໝາຍຄືໃຫ້ມັນຊັກຂ້າງດຽວ. ຈະມາແຕ່ລົມອັນນີ້ອອກເດ້. ອໍ ແລ້ວເອົາວ່າຊິເຮັດເຈີດລົງໄປທາງຫຼັງແບບດຽວກັນ. ແລ້ວຈະສອດໄມ້ຕໍ່ມາ ເປັນຊົງໂມເດີນຄືກັນ. ແມ່ນ. ຈະງາມກວ່າ. ໃສ່ສອງເສົາໄດ້ເຮັດກວ້າງໆເນາະ. ໂດຍ ເຮັດກວ້າງໆເອົາ. ດັງໄຟຢູ່ລຸ່ມເລີຍເນາະ ກໍສະບາຍຢູ່ພີ່ນ້ອງເອີຍ. ມັນຈະບໍ່ ນ້ຳມັນຈະບໍ່ເທມາທາງນີ້. ແມ່ນ. ຄືແຜນນ້ອງເພິ່ນພີ່ນ້ອງເອີຍ ແກະຝາໄມ້ເຊີລາເບື້ອງນີ້ອອກກັບອັນນີ້ແຫຼະ ຊິຕໍ່ເສົາອອກສອງເສົາ. ແມ່ນ. ວ່າບໍ່ໄດ້ເນາະ ອະນາຄົດພີ່ນ້ອງເອີຍ ບາງທີນ້ອງເພິ່ນຄິດມາຫາໄດ້ບັດໜ້າເນາະ ຕໍ່ຫຍັບອອກໄປພຸ້ນກໍມີ ເພາະວ່າດິນກວ້າງເຕີບຢູ່. ຈັກເທົ່າໃດຄູນເທົ່າໃດເນາະ ດິນເພິ່ນນີ້? ເຮົາກໍບໍ່ທັນຮູ້. 20 ຄູນ 25 ບໍ່ນ້ອງແຫຼະ? ຄືວ່າ 20 ຄູນ 15. 20 ຄູນ 15 ກວ້າງເຕີບເນາະ. ໂດຍ. ເຮືອນເພິ່ນນີ້ປະມານຈັກແມັດ ວັນທອງ? ປະມານ ແປດບໍ່? ບໍ່ ກວ່າເດ້ນີ້ ກວ່າ 12 ປະມານ 9 ຄູນ 12 ບໍ່? ໂດຍ. ປະມານນີ້ແຫຼະເນາະ. ແມ່ນ. ຫາກຍັງບໍ່ທັນສາບພີ່ນ້ອງເອີຍ ມີແຕ່ເບິ່ງແຫຼະນ້ອງເອີຍ ມາຢູ່ນີ້ກໍປະຕູປະຕ່າງມັນກະຫັກເພ ກໍເບິ່ງຢ້ານວ່າມີຄົນຂຶ້ນຄົນປີນເນາະ ເຮົາບໍ່ຢູ່ກໍໄດ້. ເຮືອນມັນກັບປະຕູມັນກໍມັນບໍ່ຢາກແໜ້ນປານໃດພີ່ນ້ອງເອີຍ. ກໍເບິ່ງໄປນຳ ໂຕມັນອັນນີ້ກໍ ແມ່ນ ເອົາມາປ່ຽນໃສ່ຢູ່. ຈັ່ງໃດກໍດີແຫຼະເນາະ ໄດ້ເປັນຜົວເປັນເມຍແຫຼະ ຊິໄດ້ພາກັນສ້າງກັນສາ ແນວບໍ່ຈົບບໍ່ງາມກໍເບິ່ງ ວັນທອງເອີຍ. ໂດຍ. ປ້າທອງໄປໃສ? ບໍ່ເຫັນໃດ໋. ບໍ່ເຫັນ. ແມ່ນ. ແມ່ເຖົ້າເສຍບໍ່ບາດນີ້? ໂອ້ ເນາະ ບໍ່ເຫັນເພິ່ນຊ້ຳ. ໄປຫຼິ້ນແລ້ວບໍ່ຈັກເນາະ ປ້າທອງນີ້ ໄປຫຼິ້ນບໍ່ ຫຼືໄປຫາໜໍ່ໄມ້ບໍ່? ຊິແມ່ນໄປຕັດຟືນ. ຕັດຟືນບໍ່? ໂດຍ ເຫັນລາວຈັກອອກມາຢູ່ວັນເສົາ. ໂດຍ ເອົາຊະ ໄປໜ້າບ້ານພຸ້ນປະ. ແມ່ນ. ມັນຈັ່ງອັນນັ້ນແດ່ພີ່ນ້ອງເອີຍ ເຫັນຫຼາຍໆມຸມແດ່. ລົດຖີບນີ້ເນາະ ເພິ່ນປົກກະຕິເອົາລົດຖີບໄວ້ຕາລ່າງ ວັນນີ້ລົດຖີບຂຶ້ນເທິງພຸ້ນໄດ໋ພີ່ນ້ອງເອີຍ. ອັນນີ້ກໍພາກັນເກັບນີ້ເດີ ນ້ອງແຫຼ້ເດີ. ນີ້ວ່າຊິມ້າງອອກ. ໂອ້ ນີ້ວ່າຊິມ້າງອອກຊິ ອັນນີ້ອອກມັນຈັ່ງຊິແປນ. ໂດຍ. ນີ້ມັນກໍບໍ່ງາມ ເຮົາເບິ່ງເຂົ້າມາ. ມັນກໍບໍ່ງາມແຫຼະນ້ອງເອີຍ. ໂດຍ. ແມ່ນຫຍັງບາດນີ້ ໄຖນ້ອງລິນບໍ່ນະ? ແມ່ນ. ໄປຂີ່ລົດນະເລກ 4 ຕະຫຼອດບໍ່ນະ? ບໍ່ແລ້ວ ຫາກະມາມື້ນັ້ນເນາະ. ໂອ້ຍ ຊິມ້າງນີ້ອອກບໍ່? ໂດຍ ວ່າຊິມ້າງນີ້ອອກ. ເຫັນແລ້ວມັນກໍຈັກແນວໃດເນາະ ວັນທອງ. ແມ່ນ ມັນບໍ່ງາມ. ອັນນີ້ຫາແຕ່ກີ້ຫາບ່ອນໄວ້ຖ່ານບໍ່ ພູວົງ? ເປັນອັນນັ້ນ ແຕ່ກີ້ນະເປັນບ່ອນນອນ ແຕ່ຕອນ ບ່ອນນອນ ຍັງບໍ່ແລ້ວນະ. ໂອ້ ເຮັດຈັ່ງໃດກ່ອນ? ສະບາຍດີ. ສະບາຍດີ. ໄມ້ຊື່ແຟບ ຂັບລົດແນວໃດຈັ່ງວ່າເລກ 4 ຕະຫຼອດ? ມື້ນັ້ນຂ້ອຍໄດ້ຍິນແມ່ວ່າຈົນລົງຍ່າງວ່າຂຶ້ນໂນນ ຂັບລົດເລກ 4 ຕະຫຼອດ. ເດັກໆໄປໃສຄືມິດສະໝ້ອຍຢູ່? ຢູ່ໃນເຮືອນ. ໂດຍ ໂດຍ. ເຮັດກິນຫຍັງລິນ? ວັນນີ້ກະນ້ອງລິນກັບນ້ອງແຫຼ້ມີຄອບຄົວ ແລ້ວກະເຮັດຢູ່ເຮັດກິນເດີບັດນີ້ເດີ. ມາພີ້ ອ້າຍຊິບອກນີ້. ເອົ້າ ມາພີ້ ມາພີ້ ນ້າບ່າວຊິບອກນີ້. ບັດນີ້ຫັ້ນ ໜຶ້ງເຂົ້າໜຶ້ງນ້ຳເດີ. ຈັກໜ່ອຍນີ້ ອ້າຍວັນທອງນີ້ເພິ່ນໄປເຮັດວຽກເຮັດງານໄດ໋ນີ້ ເຮືອນຕູ້ຄຳພຸ້ນແຫຼະນີ້ເນາະ. ໂດຍ. ຕື່ນເຊົ້າແລ້ວກໍໄປເຮັດວຽກ. ແມ່ນ. ນ້ອງພູວົງກະໄປເຮັດຫັ້ນເຮັດນີ້ນຳກັນກໍໄດ້ນ້ອງເອີຍ ຫຼືວ່າເຮັດຫຍັງກໍໄດ້ທີ່ວ່າຊ່ອຍກັນ. ໂດຍ. ຄ່ຳກະແລ້ວແຕ່ແຫຼະບັດນີ້ເນາະ ເປັນຜົວເມຍແຫຼະ ແມ່ນ ມາກໍໄດ້ ຊ່ອຍກັນ. ໂດຍ. ຄືຄລິບກັບຜູ້ໃຫຍ່ຫຼາຍທ່ານເພິ່ນກໍແນະນຳນ້ອງເອີຍວ່າຖ່າຍໂລດ. ໂດຍ. ເຮັດຫຍັງກໍໄດ້ ເພາະວ່າ FC ເພິ່ນກໍຖ້າເບິ່ງຢູ່. ເຮັດວຽກຫຍັງກໍຖ່າຍລົງໂລດ ກິນເຂົ້າກິນນ້ຳ ເຮັດຫຍັງເຮັດຫັ້ນເຮັດນີ້ ເພາະວ່າພູວົງເພິ່ນກໍມີ FC ຫຼາຍຢູ່ ແມ່ໆ FC ເນາະ ຄັນວ່າລົງຄລິບໃດເພິ່ນກໍຄອມເມັນໃຫ້ກຳລັງໃຈຕະຫຼອດຢູ່. ມີແຕ່ວ່າເຮັດໄປໂລດ YouTube ກໍໄດ້ ເຮັດວຽກໄປນຳ ເຮັດ YouTube ໄປນຳ ຄວບຄູ່ກັນໄປ. ຄື YouTube ມັນກໍບໍ່ແນ່ນອນດອກນ້ອງເອີຍ ກໍຕ້ອງເຮັດໄປຄວບຄູ່ກັນໄປ ວຽກເຮົາພ້ອມ ເຮັດທານເຮັດຫຍັງກໍເຮັດໄປ ພູວົງເອີຍ ພໍຊິມີລາຍໄດ້ເຂົ້າມາໃນຄອບໃນຄົວ. ນ້ອງລິນເດ້ ບໍ່ໄປບໍ່ ລ້າງຖ້ວຍລ້າງບ່ວງ ຊິຫາວຽກເຮັດໃຫ້? ກໍພໍໄດ້ມີເງິນໃຊ້ຢູ່ໄດ໋ ເຈົ້າກໍໄດ້ເກັບເງິນ. ຈັກປີແລ້ວເຈົ້າຫັ້ນລະ? 15 15 ແລ້ວເດ້ຫະ ໃຫຍ່ເປັນສາວເລີຍ. ໄປລ້າງກະຕຸກບໍ່? ແຖວເຮືອນອ້າຍເດ້ ເຂົາເອົາຢູ່ໄດ໋ ເດືອນໜຶ່ງກະບໍ່ແມ່ນຮອດເທົ່າໃດເກາະ ລ້ານປາຍພຸ້ນແຫຼະເນາະ. ແມ່ນ. ລ້ານຫ້າພຸ້ນແຫຼະ. ຢູ່ກໍບໍ່ໄດ້ເຮັດຫຍັງເດ້ນ້ອງເອີຍ ເອົານ້ອງເບິດຫັ້ນກໍໄດ້ ນ້ອງກໍໃຫຍ່ເບິດເລີຍ. ຢາກໄດ້ຫຍັງກໍຊື້ເອົາ ເຮົາມີເງິນແລ້ວຫັ້ນນາ. ເອົາ ສົມມຸດວ່ານ້ອງຢາກໄດ້ໂທລະສັບເນາະ ສົມມຸດຫາເງິນເດືອນໜຶ່ງມັນກໍໄດ້ແຫຼະໂທລະສັບ. ຖ້າວ່າເຮົາບໍ່ເຮັດກໍບໍ່ໄດ້ເດີລິນເດີ. ໃຫຍ່ເປັນຜູ້ສາວແຫຼະ ຖ້າຢູ່ເຮືອນກໍຕ້ອງກຸ້ມຄອບຄົວແຫຼະ ຄືເອື້ອຍອ້າຍໄປວຽກໄປງານກະຕື່ນແຕ່ເຊົ້າບາດນີ້ເດີ ຈັກໂມງຕື່ນແຕ່ລະມື້ນີ້? 7 ໂມງ 7 ໂມງພຸ້ນ ປາໂທ້ ທາງນີ້ຕື່ນແຕ່ 5 ໂມງ 5 ໂມງເນາະ ໂດຍ ທາງພີ້ຕື່ນ 7 ໂມງ ພີ່ນ້ອງເອີຍ ພະຍາຍາມຕື່ນແຕ່ເຊົ້າ 6 ໂມງແຫຼະຕື່ນໂລດເດີ 5 ໂມງ 6 ໂມງແລ້ວກໍຕື່ນ ໜຶ້ງເຂົ້າ ດັງໄຟ ເຮັດກິນ ໃຫຍ່ແລ້ວເວົ້າ ທາງອ້າຍກໍໄປຫາເງິນ ທາງເອື້ອຍກໍໄດ້ ທາງເຈົ້າກໍເຮັດກິນ ເຮັດຢູ່ເຮັດກິນເປັນຢູ່ບໍ່? ເປັນຢູ່ ເປັນ ເຮັດຫຍັງແດ່ເປັນຫຼັກໆນີ້? ທອດໄຂ່ ທອດໄຂ່ ໂອ້ຍ ວ່າແລ້ວນະ ທອດໄຂ່ ຕົ້ມໝີ່ເພິ່ນຫັ້ນແມ່ນບໍ່? ຫັ້ນ ສອງຢ່າງນີ້ ຕົ້ມໄຂ່ ໜຶ້ງເຂົ້າບໍ່? ຈັກວ່າໄຟໄໝ້ຫວດ ຊ້ຳບໍ່ຈັກໜຶ້ງເຂົ້າກະ ໂອ້ ບັດນີ້ຫາບໍ່ໄດ້ໄປຢູ່ນຳອັນອ້າຍທົງແລ້ວບໍ່? ມາຢູ່ພີ້ແລ້ວ ແຕ່ກີ້ເຫັນເພິ່ນໄປອັນ ຢູ່ນຳນ້ອງທົງເນາະ ນ້ອງລິນ ພີ່ນ້ອງເອີຍ ມາເຫິງແລ້ວບໍ່ລະ? ເຫິງແລ້ວ ຢູ່ກໍຄືວ່າແຫຼະ ເຮືອນເພິ່ນສາມຫ້ອງເນາະ ພີ່ນ້ອງເນາະ ຜູ້ວົງຫ້ອງໜຶ່ງ ຢາກນອນແຫຼະ ຢາກນອນແຫຼະ ໂອ້ ຊິຫາວນອນໄວແທ້ອັນນີ້ເນາະ ເອີ ລຸຍງານໄດ້ມື້ອື່ນບໍ່? ມື້ຮື ມື້ຮື ແມ່ນ ວັນພຸດເນາະ ແມ່ນ ມື້ ວັນຄານລົງເຮືອນບໍ່ໄດ້ເພິ່ນບອກ ໂດຍ ຜູ້ໃຫຍ່ເພິ່ນບອກບໍ່ໃຫ້ລົງເຮືອນວັນຄານ ໃຫ້ລົງວັນພຸດ ວັນຄານເປັນວັນແຂງ ໂດຍ ແມ່ຕູ້ເພິ່ນກໍດີໃຈບໍ່? ໂດຍ ລູກມີຄອບຄົວເນາະ ຜູ້ເຖົ້າເພິ່ນກໍເຫັນອັນຫຼານມີຄອບຄົວກໍດີໃຈ ພີ່ນ້ອງເອີຍ ໂດຍ ຫາກເພິ່ນມາບໍ່ໄດ້ເນາະ ແມ່ນ ເພິ່ນມີແຕ່ໂທມາເອົາ ໂທມາເອົາ ໂດຍ ແມ່ເດ້ຊະ? ແມ່ເພິ່ນກໍໂທມາຄືກັນ ເພິ່ນເຮັດວຽກຢູ່ພຸ້ນກໍເຮັດວຽກຫຍັງ ກໍໂຮງໝໍບໍ່? ແມ່ນ ທຳຄວາມສະອາດ ກໍດີແຫຼະເນາະ ເຂົ້າມາຢ້ຽມມາຄອຍເບິ່ງນ້ອງເອີຍວ່າເປັນແນວໃດ ພຸ້ນແຫຼະເນາະ ບັດພົບພໍ້ກັນຢູ່ເຮືອນຕູ້ຄຳເນາະ ໂດຍ ກັບປ່າໄດ້ບາດນີ້ ໂດຍ ກັບກ່ອນເດີ ຢູ່ດີມີແຮງ ພໍ້ກັນພຸ້ນແຫຼະ ເຮືອນຕູ້ຄຳພຸ້ນແຫຼະ ໂດຍ ເຂົ້າມາເບິ່ງກ່ອນວ່າເປັນແນວໃດ ຊຸມນ້ອງໆ ວຽກງານແລ້ວເບິດແລ້ວບໍ່ວະ ເຂົ້າມາກະເສັດສິ້ນເນາະ ພີ່ນ້ອງເອີຍ ເອົາ ນອນພັກຜ່ອນເດີ ໂດຍ ແນວໃດກໍໄດ້ ຈັກໜ້ອຍວ່ານອນບໍ່ຫຼັບອີກ ບໍ່ ນອນຫຼັບຢູ່ ບັດນີ້ແລ້ວວຽກເພິ່ນ ແລ້ວວຽກແຫຼະ ໂດຍ ໂອ້ ສອງຄືນກ່ອນໜ້ານີ້ນອນບໍ່ຫຼັບ ແມ່ນ ເອົາ ກັບກ່ອນເດີນ້ອງເດີ ໂດຍ ໂດຍ ສະບາຍດີ ໂດຍເນາະ ພີ່ນ້ອງເນາະ ຖືວ່າບ່າວພາມີກໍເຂົ້າມາຫານ້ອງຊາຍທອງວັນ ພີ່ນ້ອງເອີຍ ກັບນ້ອງພູວົງເນາະ ເຂົ້າມາຖາມໄຖ່ເບິ່ງກ່ອນ ພີ່ນ້ອງເອີຍ ເຂົ້າໄໝ້ປາມັນແລ້ວ ພີ່ນ້ອງເນາະ ບາດນີ້ກໍໄດ້ ເອົາ ພີ່ນ້ອງເນາະ ຂອບບຸນຂອບຄຸນຫຼາຍໆເດີເນາະ ທາງຜູ້ໃຫຍ່ໃຈດີໃຈບຸນ ຂອບບຸນຂອບຄຸນທາງແມ່ລັດແມ່ເຮືອງພ້ອມເນາະ ພີ່ນ້ອງເນາະ ແລ້ວກໍພໍ່ວົງແມ່ແລ່ນແມ່ບິ້ງພໍ່ເພັດເດີເນາະ ທີ່ວ່າໄດ້ຊົດຊ່ອຍເຂົ້າມາເລື່ອງງານແຕ່ງ ພີ່ນ້ອງເອີຍ ນ້ອງເພິ່ນກໍຍັງຄົບ 3 ຄືນພຸ້ນແຫຼະ ພີ່ນ້ອງເອີຍ ຈັ່ງໄດ້ອອກໄປເຮັດວຽກເຮັດງານເນາະ ເພາະວ່າຍັງຢູ່ໃນລະຫວ່າງທີ່ວ່າຍັງຄະລຳຢູ່ ພີ່ນ້ອງເອີຍ ຍັງພາຂວັນກໍຍັງຢູ່ເນາະ ພັກຜ່ອນຢູ່ເຮືອນຢູ່ຊານຊ່ວງນີ້ກໍໄດ້ ອີກມື້ສອງມື້ພຸ້ນແຫຼະ ພີ່ນ້ອງເອີຍເນາະ ນ້ອງເພິ່ນກໍມ້ຽນມັດສິ່ງຂອງ ພີ່ນ້ອງເອີຍ ໄປຫາສົ່ງເຄື່ອງຂອງທີ່ວ່າຢືມມາແຫຼະເນາະ ໄປຂອບບຸນຂອບຄຸນສູ່ໝ່ອງສູ່ບ່ອນເດີ ພີ່ນ້ອງເດີເນາະ ໄປ ຄລິບນີ້ກະໄປແລ້ວ ພີ່ນ້ອງເອີຍ ສະບາຍດີ ສະບາຍດີ.